ໂພນເນາະ ມື້ນີ້ວັນທີ 30 ເດືອນ 6 ປີ 2025 ເນາະ ຕອນເຊົ້າເນາະ ຢູ່ເຂດຕາກຽງນີ້ເນາະ ມີຕຶກເຂົາສ້າງຂຶ້ນມາໃໝ່ຫຼາຍ ຫຼາຍຕຶກຢູ່ເດ້ເນາະ ບາງຕຶກກໍໃກ້ຊິແລ້ວແລ້ວເນາະ ອັນນີ້ມັນທາງເຂົ້າສັງກຽງເດີ ນີ້ເດີ ອັນນີ້ມັນທາງຕະຫຼາດສັງກຽງຢູ່ຂ້າງໃນນີ້ເນາະ ມີຕຶກຫຼາຍຂ້າງໃນ ອັນນີ້ກໍບໍລິເວນເຂດນອກເນາະ ຢູ່ເສັ້ນທາງ T2 ເນາະ ຕົວນີ້ເນາະ ເຫັນບໍ່ທຸກຄົນ ບັນຍາກາດຕອນເຊົ້າມື້ນີ້ ມີເປັນການກໍ່ສ້າງ ມີຕຶກກໍ່ສ້າງຫຼາຍເນາະ ສຳລັບປີ 2025 ນີ້ຫຼາຍອີ່ຫຼີເນາະ ລົງທຶນມາເຮັດຕຶກ ເຮັດອາຄານ ເຮັດໂຮງແຮມ ຊິໃຫ້ເບິ່ງບັນຍາກາດ ໄປເບິ່ງພ້ອມໆກັນເນາະ ຝາກຕິດຕາມ ຝາກກົດໄລກົດແຊໃຫ້ແດ່ເນາະ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ. ອັນນີ້ກໍກຳລັງຈະສ້າງນະ ກໍສ້າງໄວຂະໜາດນັ້ນ ໄດ້ເດືອນປາຍ ຈະໄດ້ສ່ຳນີ້ນະ. ໂອ້ ຄົນງານກຳລັງວຽກເນາະ ການກໍ່ສ້າງນີ້ມັນເຮັດວຽກທັງກາງເວັນກາງຄືນເລີຍເນາະ ມີກະ ສົງກະເນາະ ກະກາງເວັນ ແລ້ວກະກະຕອນກາງຄືນເນາະ. ອັນນີ້ແມ່ນປ້າຍບໍລິສັດຜູ້ກໍ່ສ້າງນີ້ເນາະ. ທາງໃດກໍມີການກໍ່ສ້າງເນາະ. ທາງນີ້ກໍມີການກໍ່ສ້າງຄືກັນ ເຫັນບໍ່? ທາງໄປທາງລົງມາສົ່ງກໍຄືກັນເນາະ. ມື້ນີ້ເປັນບັນຍາກາດດີ ດີກໍເລີຍອັບລົງເນາະ ອັບເດດການກໍ່ສ້າງ. ຕຶກໂຕນີ້ແມ່ນສຳເລັດເນາະ ໂຕ ຍັງແຕ່ສີກໍ່ ແລ້ວກໍໂບກເນາະ ເພາະວ່າການເອົານ້ຳໄດ້ ໂຕນີ້ສອງຊັ້ນເດີ ບາງທີ່ກໍມີການກໍ່ສ້າງ ການກໍ່ສ້າງຫຼາຍເລີຍ. ເອົາ ຊິພໍສ່ຳນີ້ກ່ອນເນາະ ຂອບໃຈທຸກຄົນເນາະ.